ສະບາຍດີ ກິນເຂົ້າເດີ ກິນເຂົ້ານຳບ່າວໄຊເດີ. ຕຳໜໍ່ໄມ້ສົ້ມກັບຜັກກອບ ມີສົ້ມເດ້ ສົ້ມໝູພີ່ນ້ອງ. ໄຂ່ອັນ ອອກມາສອງຫໍ່ກ່ອນ ຢ້ານກິນບໍ່ໝົດ. ມີລູກໂດດເດ້. ມາ ແຊບໆນຳບ່າວໄຊ ຕອນເຊົ້າ. ເດີ ແຊບໆນຳບ່າວໄຊເດີ. ອັນເຂົ້າເຊົ້າແລ້ວກໍໄດ້ໄປປະຊຸມບ້ານ ເປີດກອງປະຊຸມບ້ານໄດ້ສາມມື້ ກໍມື້ນີ້ລະ ພະນັກງານເພິ່ນມາເປີດຢູ່ບ້ານຂອງຂ້າພະເຈົ້າ ສາມມື້ກໍມື້ນີ້ລະ. ບໍ່ຮູ້ວ່າຈະຈັກມື້ເນາະ ມື້ໃດຊິສຳເລັດກໍບໍ່ຮູ້ຈັກ ອີກປະມານ 2 ວັນ 2 ວັນກໍຈະສຳເລັດຕິ. ສົ້ມດີຄັກ. ໂອ້ຍ ຫຼຸດມືຊ້ຳ. ຕຳໜໍ່ໄມ້ສົ້ມແບບບໍ່ໄດ້ຕົ້ມເດ້ພີ່ນ້ອງ ລ້າງປັ່ນນ້ຳອອກດີໆ ແລ້ວມາຕຳ. ຕຳໜໍ່ໄມ້ສົ້ມບໍ່ເຜັດ ເອົາເຜັດໃສ່ແຖມນຳເດກ່ອນ. ຜັກກາດກອບໆ ໄປຊື້ນຳເຂົາເຈົ້າມາ. ມັດຄໍ ມັດຄໍຄືເກົ່າ. ບໍ່ມັດມັນເປັນຈັ່ງໃດ? ຖືວ່າແໜ້ນໆຢູ່ຫົວຂໍ້ ຂໍໂທດຂໍອະໄພເດີ້. ຜັກຫອມ ປຸກໃສ່ອັນກ່ອງໂຟມ ພີ່ນ້ອງ ແບບປະຢັດແຮງງານຂອງເຮົາ. ກັດໝາກເຜັດໃສ່ ຈວດດີຄັກ. ບ່າວໄຊກິນເຂົ້າໄວໜ້ອຍໜຶ່ງ ຟ້າວໄປປະຊຸມ. ສົ້ມບໍ່ໝົດຊ້ຳ ຍັງບໍ່ກິນຫຼາຍ ເປັນຄົນບໍ່ກິນໄດ້ຫຼາຍປານໃດ. ເອົາ ສ່ຳນີ້ ຂອບອົກຂອບໃຈນຳທ່ານຜູ້ຊົມ. ຖ້າໃຜມີຄວາມເຫັນຫຍັງກະຄອມເມັນມາ ແລ້ວກະກົດໄລກົດແຊ ເພື່ອເປັນແຮງບັນດານໃຈ ໃຫ້ກຳລັງໃຈໃຫ້ບ່າວໄຊແດ່ເດີພີ່ນ້ອງ. ຊ່ວຍຕິດຕາມ ຝາກຕິດຕາມແດ່. ຊ່ອງຢູທູບກໍຄື ຊື່ວ່າບ່າວໄຊພາເພີນ ໂຕລາວເດີພີ່ນ້ອງເດີ. ຊ່ອງຢູທູບ ຕິດຕາມທາງຊ່ອງຢູທູບກໍໄດ້ເນາະ, ຕິດຕາມທາງຄລິບຣີວ ຄລິບສັ້ນຄລິບຍາວນີ້ກໍໄດ້ເດີພີ່ນ້ອງເດີ. ເອົາ ສ່ຳນີ້ເດີ ບ່າວໄຊໄປປະຊຸມກ່ອນ.